ເປີດພາບມາພີ່ນ້ອງເອີຍ. ມື້ນີ້ກໍບ່າວມິກເອງກໍໄດ້ມາຊ່ອຍອ້າຍເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ເພິ່ນບໍ່ມີຄົນຂັບລົດນີ້ ຂັບລົດເດີນຕາມ ບ່າວມິກກໍເລີຍຂຶ້ນມາຂັບລົດໃຫ້ເພິ່ນ ວ່າຊິເຮັດຫ້ອງນ້ຳ ກໍເລີຍຂຶ້ນມາເຮັດ ມາຊ່ອຍເພິ່ນກ່ອນພີ່ນ້ອງເອີຍ. ນີ້ແຫຼະ ເອົານ້ຳເອົາສັງໃຫ້ເພິ່ນຂຶ້ນມາ ມາໃຫ້ຊ່າງເພິ່ນ. ກ່ອນອື່ນກໍຫັນໜ້າຫັນຕາມາທາງນີ້ເດີ. ກາບສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ກໍຍິນດີນຳເດີພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງນຳກັນ. ເອົານ້ຳມາສອງພູອີກພີ່ນ້ອງ ໃຫ້ອ້າຍເພິ່ນ ແລ້ວກະໄປຊື້ປູນໃຫ້ເພິ່ນແດ່ ບໍ່ມີຄົນມາຊ່ອຍກໍເລີຍຂຶ້ນມາພີ່ນ້ອງເອີຍ. ນີ້ກະ ນີ້ ຊື້ປູນມາສອງສອບ ສີ່ສອບ ຖືກ ກະ ນີ້ກະພັກວຽກນະ ນາຍຊ່າງເພິ່ນກັບ ເພິ່ນພັກວຽກກິນເຂົ້າພີ່ນ້ອງ ພໍດີເພນລະ ແດດອີ່ຫຼີພີ່ນ້ອງເອີຍ ມື້ນີ້ກະ ຕອນເຊົ້າກະເກັບຫີນອອກນີ້ແຫຼະ ເກັບຫີນອອກ ເພິ່ນຊິເອົາລົດເຄນນະ ແບບຍົກເສົາເຂົ້າມາພີ້ເລີຍ ກໍເລີຍມາເກັບຫີນກັບບ່າວຊາຍອີ່ສັງ ມາຊ່ອຍເພິ່ນກຶ່ງຫີນ ກຶ່ງຫີນໃສ່ທາງ. ສະບາຍດີເດີ ສະບາຍດີ ສະບາຍດີ ເດີ ກິນເຂົ້າເດີ. ໂອ້ ພໍດີກິນເຂົ້າເນາະ ກິນເຂົ້າ ກິນເຂົ້າ ເມື່ອຍເທໂພດແລ້ວ ພາກັນນັ່ງກິນເຂົ້າ ກຳລັງກິນເຂົ້າພີ່ນ້ອງເພິ່ນ ກິນເຖິງມີແຮງ ຈັກໜ້ອຍກໍແລ້ວແລ້ວເນາະ ແລ້ວກໍແລ້ວ ຍັງອີກສົມອີກປະມານເປົາໜຶ່ງ ເປົາໜຶ່ງ ເປົາໜຶ່ງຫາບໍ່ເບິດດອກ ບັດຕົວມັນເຫຼືອເຮົາກໍເທເດີ່ນຊັ້ນນະ. ໂອ້ ບໍ່ໄດ້ມີເດີ່ນ ເພາະວ່າພື້ນທີ່ດິນຕົວນີ້ມັນອ່ອນ ຄັນບໍ່ມີເດີ່ນເປັນຕາ. ເອົາໆ ເພິ່ນກຳລັງກິນເຂົ້າພີ່ນ້ອງເອີຍ. ຕົ້ມຫຼາຍນະ ກິນເຂົ້າ ແລ້ວນີ້ກໍໄດ້ອອກເມືອເນາະ ເມືອ ມື້ວັນທີ 22 ມາໃໝ່ ພໍດີ ເຂົາລົງທຸນມື້ສັນວັນດີ ມື້ສີວັນດັນ. ວັນທີ 22 22 ຊິໄດ້ຕັ້ງເສົາເນາະ ຕັ້ງເລີຍ ເທເລີຍຕິຕົວນັ້ນເນາະ ຕັ້ງເລີຍ ແລ້ວກໍຂຶ້ນເສົາເລີຍ ເທ ຈັບ ຄວາມພຽງອີກ ຈັບກ່ອນເນາະ ຫຼັງຈາກຊອກຫາຄວາມພຽງ ເທຕີນ ຖົມຕີນມັນໄວ້ອີກ. ຫຼັງຈາກຫັ້ນແລ້ວກໍເອົາດິນລົງ ດິນລົງແລ້ວຈະຊາວບ້ານເຈາະ ເຈາະ ເຈາະ ເຈາະຕາມເສົາ. ໂດຍ ໂດຍ ເພື່ອວ່າເວລາເຮົາໃສ່ດິນໄປມັນ ໂດຍ ໂດຍ ນີ້ນະ. ນີ້ແຫຼະ ບໍ່ເຮັດປານນັ້ນກໍຢ້ານບໍ່ຄັກ. ຂີ້ຫຼາຍເລີຍພີ່ນ້ອງເອີຍ ກຶ່ງຕອນເຊົ້າກັບບ່າວຊາຍເພິ່ນນີ້ ກອງຕົວນີ້ ຄວາມຫຼາຍນີ້ ນີ້ມີແຕ່ໂງ່ນໃຫຍ່ໆ ກຶ່ງອອກ ເພາະວ່າເພິ່ນຊິເຂົ້າມາທາງນີ້ພີ່ນ້ອງນີ້ ບ່າວມິກກັບບ່າວຊາຍກະແປງທາງ ນີ້ບັດແລ້ວພຸ້ນແຫຼະ ບັດມື້ນັ້ນນະຊິມ້າງລະຜົວອອກເນາະ ບ່າວຊາຍ. ສະບາຍດີອີກຮອບເດີ. ສະບາຍດີບ່າວຊາຍເພິ່ນ. ເພິ່ນກະເທ ເອີ້ນວ່າເທຕີນສ້າງເນາະ. ໂດຍ. ເທຕີນສ້າງແລ້ວ ນີ້ຕອນເຊົ້າ ບ່າວມິກກະຕັດອອກເລີຍຊຸມນີ້ ໄມ້ຊຸມນີ້ອີ່ສັງກະຕັດອອກເລີຍ ເພາະວ່າບາງທີເພິ່ນຊິເອົາລົດເຄນມາເບື້ອງນີ້ແດ່ ເຂົາຊິຍົກຂ້າມມາທາງນີ້ແດ່ພີ່ນ້ອງເອີຍ. ກະຍັງບໍ່ຫຼາຍພີ່ນ້ອງ ເພິ່ນເທຕີນສ້າງປະມື້ນີ້ ພຸ້ນແຫຼະ ວັນທີ 22 ພຸ້ນແຫຼະ ທາງອ້າຍບ່າວອານົງເພິ່ນກະຊິໄດ້ຍໍ ໄດ້ຕັ້ງຕີນ ໄດ້ຕັ້ງເສົາ ນ້ອງເອີຍ. ທາງອ້າຍເພິ່ນໄດ້ເມືອແລ້ວ ສະບາຍແລ້ວ. ຕອນນີ້ອ້າຍເພິ່ນເມືອແລ້ວ ເພິ່ນບໍ່ສະບາຍ ເລີຍໃຫ້ບ່າວຊາຍກັບບ່າວມິກເບິ່ງເນາະ. ໂດຍ. ເບິ່ງຊ່າງກ່ອນວ່າເຂົາຕ້ອງການອີ່ສັງ ອີ່ສັງກະອັນນັ້ນນະພີ່ນ້ອງ ພໍໄດ້ຊ່ອຍນະ. ກະເກັບອຸປະກອນແດ່. ແລ້ວກະນີ້ແຫຼະ ບ່າວມິກກະຊິໄດ້ເກັບອຸປະກອນນີ້. ຖ້າລົດເພິ່ນແລ້ວກໍຈຶ່ງເກັບອຸປະກອນ ພີ່ນ້ອງ ສາຍໄຟສາຍຫຍັງ. ຂັບລົດນີ້ເມື່ອຍ ບ່າວມິກຕອນເຊົ້າກໍຂັບລົດຕົວນີ້ມາ ຂົນນ້ຳຂົນສັງມາໃຫ້. ຖ້າບໍ່ຄ່ຳກໍຊິໄດ້ລົງໄປເຮັດຫ້ອງນ້ຳອີກເນາະ ບ່າວມິກ. ແມ່ນ. ໄປອັນນັ້ນ. ຖ້າບໍ່ຄ່ຳກໍຊິໄດ້ເມືອເຮັດຫ້ອງນ້ຳຂອງພໍ່ແມ່ຢູ່ເຮືອນອີກ ພີ່ນ້ອງເອີຍ. ໄປທຸບອັນນັ້ນກ່ອນເນາະ ໃສ່ປູນໃສ່ເຫຼັກກ່ອນ. ແມ່ນ. ໃຫ້ມັນແຂງພີ່ນ້ອງ. ເລີ່ມແຕ່ ຖ້າເມືອແຕ່ນີ້ກໍຊິລົງມາບ້ານເຮັດຫ້ອງນ້ຳເລີຍຫັ້ນແຫຼະ. ໂດຍ. ເພາະວ່າເພິ່ນໃຫ້ຂຶ້ນມາຊ່ອຍຄາວດຽວນະ. ມາຍົກຫີນ ເພິ່ນຍົກບໍ່ໄດ້ພີ່ນ້ອງ. ເອົາສາຍກັບບ່າວມິກແລ້ວມາຍົກ. ສາຍບ່າວມິກກໍເລີຍຂຶ້ນມາ ແລ້ວກໍເມືອແຕ່ນີ້ກໍຊິພຸ້ນແຫຼະ ສືບຕໍ່ວຽກພາລະກິດຫ້ອງນ້ຳຂອງພໍ່ກັບແມ່ຫັ້ນແຫຼະ ໃຫ້ມັນແລ້ວ. ເພື່ອພໍ່ແມ່ຢາກໃຊ້ໄວໆ ພີ່ນ້ອງ. ແມ່ນ. ຫ້ອງນ້ຳເກົ່າມັນເປັນປ່ອງ ເຮົາຢາກໃຫ້ມັນແລ້ວໄວໆ ພີ່ນ້ອງ. ຖ້າບໍ່ຂ້ອງບໍ່ຄາຫຍັງ ກໍເຮົາຢາກເຮັດໃຫ້ມັນແລ້ວ. ກະ ອ່ະ ພີ່ນ້ອງເອີຍ ດຽວຊິອັບເດດໃໝ່ເດີເນາະ. ໂດຍໆ ມີແຕ່ອັບເດດເປັນໄລຍະ ຕອນ ເປັນໄລຍະກ່ອນ ພີ່ນ້ອງເອີຍ. ເມື່ອຍແລ້ວກັບເລກຫົກໂຕນີ້ ເມື່ອຍກັບ 400 ລ້ານແຫຼະ. ຕໍ່ພີ່ນ້ອງ ພຸ້ນແຫຼະ ຖ້າຊ່າງເພິ່ນເມືອ ເພິ່ນລະຈັ່ງວ່າຊິໄດ້ລົງເມືອນີ້ ເພາະວ່າຊິເອົາເຄື່ອງເມືອພີ່ນ້ອງນີ້. ຍັງຈັກຂຸມນີ້? ຍັງຈັກຂຸມ? ຍັງສອງຂຸມ. ສອງຂຸມກໍໝົດແລ້ວເນາະ. ນ້ອງເອີຍ ບາງຄົນເຂົາບໍ່ໄດ້ເປັນຊ່າງ ເຂົາກໍຕັ້ງເລີຍສາມຊັ້ນ. ຕັ້ງເລີຍມັນກໍບໍ່ຄັກເນາະ. ນ້ຳພຸ້ຍໜຶ່ງໝົດແລ້ວບໍ່? ພຸ້ຍໃຫຍ່ໝົດແລ້ວເນາະ. ຍັງພຸ້ຍທີສອງ ພໍດີໝົດເນາະ. ທຳອິດຄືວ່າຊິເອົາມາພຸ້ຍດຽວແຫຼະ. ພໍດີ ໂອ້ ໝູ່ເທນີ້ເອົາສອງພຸ້ຍນະ. ແມ່ນແລ້ວ ຜູ້ດຽວພໍດີແລ້ວ ຈະເອົາມາ ບໍ່ໄດ້ໄປເອົາໃໝ່. ໂທດເດີພີ່ນ້ອງ ເປັນຫວັດ. ແດດອີ່ຫຼີເນາະ. ກະກຽມຈະຕັ້ງເສົາບ້ານບ່າວອານົງ. ໂດຍ ໄປສູນສະການເນາະ ທາງນ້ອງວຽງຄຳ. ແລ້ວແລ້ວເນາະ ບັດນີ້ເນາະ. ແລ້ວ ແລ້ວ ຊິໄດ້ກັບແລ້ວເນາະ. ສູນສະການ ເພິ່ນໄປປ່າໄປດົງເນາະ. ສະບາຍ ສະບາຍເພ. ບໍ່ຕ້ອງໄປປ່າຊ້າ ຢູ່ໃນບ້ານເຮົານີ້. ພີ່ນ້ອງເອີຍ ກໍຊິໄດ້ອອກເມືອແລ້ວ ແລ້ວແລ້ວ ເພິ່ນກໍເຮັດ. ຮູ້ສຶກວ່າ ຖ້າຈຳບໍ່ຜິດນີ້ ແຖວໝູ່ບ້ານຢູ່ແຖວນັ້ນ ອອກມາຊ່ວຍອ້າຍກ່ອນພີ່ນ້ອງ ທາງອ້າຍເພິ່ນ ນ້ອງໃສ່ໄມ້ ຄົນກໍບໍ່ໄດ້ເຜົານະ ທາງ ເອົາຕາມ ຕາມດິງນີ້ຈ້ະ ແລ້ວກໍບໍ່ມີ ມາສ້າງ. ໂອເຄແລ້ວ ນ້ອງເອີຍ ເອົາເຄື່ອງຂຶ້ນລົດເນາະ ອັນນີ້ ແກະເຄື່ອງແກະຂອງຂຶ້ນລົດ. ເຫຼັກລວດເຫຼັກລຽນ ເອົາຕົວໃດມັນຍັງໃນກະສອບເອົາຂຶ້ນລົດເບິດ ຂຶ້ນໝົດເນາະ. ປະ ຄັນວ່າມີຕູບມີຖຽງບໍ່ ອັນນີ້ປະໄວ້ນີ້ກໍໄດ້ດອກ ອັນນີ້ຢ້ານມັນເສຍ ເພາະວ່າມັນເຂດຫ່າງໄກສອກຫຼີກ. ບໍ່ມີນີ້ແຫຼະ ໄວ້ສຽວເອີຍ ກໍແບບເຫຼັກປອກແລ້ວ 18 ເສົາ 18 ຕົ້ນ ງໍເຫຼັກປອກພໍເບິດ. ແມ່ນ ມາ ປະຢູ່ນີ້ ມຸກຢູ່ຮຸກໄປ ໂອ້ຍ ຕຳຊິງໍໃໝ່ເບິດມື້. ອ່ະ ພີ່ນ້ອງເອີຍ ຊິໄດ້ກຽມອອກເມືອແລ້ວນີ້. ປູນນີ້ພໍດີເຫຼືອສອບໜຶ່ງເນາະ. ຊິໄດ້ເອົາເມືອປູນ ສາມສອບ ຕາມຄຳສັ່ງພໍດີເປະ. ເອົາເມືອປູນອີກ ແມ່ນບໍ່? ແມ່ນ ກໍເພິ່ນໃຫ້ເງິນໃຫ້ນ້ອງ 300,000 ນ້ອງໄດ້ຊື້ໝົດເລີຍ 300,000. 300,000 ກໍພໍດີ. ສ່ຳນີ້ບໍ່ເກີນສາມສອບ. 300,000 ກໍພໍດີສີ່ສອບ. ເພາະວ່າກໍຊິວ່າບໍ່ເກີນສາມສອບບໍ່ ເພາະວ່າເສົານີ້ເຮົາຂຸດມັນບໍ່ໄດ້ຕາມຫຼ່ຽມ ຕາມໂມະຕາມຊົງວ່າຊັ້ນ ມັນມີຕົວເລິກຕົວຕື້ນເນາະ. ມີຕົວເລິກຕົວຕື້ນ ຂຸດໄປຕາມຊ່ອງຫີນ. ໂອ້ຍ ຫີນບິດເທົ່ານັ້ນ ຊິເອົາຊື່ມັນຊື່ບໍ່ໄດ້ຕິ ຫີນໃຫຍ່. ແມ່ນ ກັດໄດ້ຄືປວກກັດໄມ້ຄື ກັດອອກ ແມ່ນ ຕົວນ້ອຍ ຕົວນ້ອຍ. ໄປ ນີ້ກະກຽມເລີຍບໍ່ນີ້? ເກັບເຄື່ອງເຮົາເມືອບັດນີ້. ເມືອ ເອົາອຸປະກອນອີສັງເມືອ. ນັບແຕ່ເສຍຫຍ້າແລ້ວ ບໍ່ແມ່ນແລ້ວແລ້ວ. ປູນເດ້? ປູນກໍເອົາເມືອ. ໄປໄກເລີຍ ເອົາຂຶ້ນເດ້ ເຮົາບໍ່ເປັນເດ້. ໃຫ້ຊ່າງເຮົາຂຶ້ນເລີຍ. ສາຍໄຟເນາະ. ໄປເກັບເອົາສາຍໄຟໄປ. ຜ້າເດ້? ເອົາເມືອໝົດລະ ເຄື່ອງສັງກະ ຕົວນີ້ໄວ້ນີ້ບໍ່? ເກັບເອົາເມືອໝົດ. ແມ່ນ ເຂົາເອົາໃດ ຮະ? ເຂົາເອົາໃດ. ເຂົາບໍ່ເອົາແລ້ວຕົວນີ້. ມື້ນັ້ນບ້ານນ້ອງກະເດີຍັງເອົາໄປໄດ້ອັນໜຶ່ງ. ເອົາເມືອກໍໄດ້. ເອົາເມືອກໍໄດ້. ເອົາເມືອກໍໄດ້ ໄປຢູ່ລົດ ມີລົດແຫຼະ. ຢູ່ບ້ານນ້ອງກະເດີກໍຍັງລັກໄປອັນໜຶ່ງເນາະ. ໄປຫາບໍ່ເຫັນ ເຫັນແຕ່ອັນດຽວ. ສາຍໄຟ ເກັບສາຍໄຟກ່ອນ. ໄປເກັບສາຍໄຟ. ນ້ຳເຮົາບໍ່? ເອົາຂຶ້ນເລີຍນ້ຳມາ. ນ້ອງເອີຍ ຊິໄດ້ອອກເມືອແຫຼະບັດນີ້. ແຕ່ວ່າແລ້ວພຸ້ນລະ ເມືອນີ້ກໍຊິເມືອສືບຕໍ່ຫ້ອງນ້ຳຢູ່ເຮືອນພໍ່ກັບແມ່ພີ່ນ້ອງ. ໄດ້ຂັບລົດນີ້ເມືອ. ນ້ຳສອງພູຍພໍດີໝົດ. ຄົບບໍ່ເຄື່ອງ? ຮະ? ເອີ ເບິ່ງເອົາ ຕົວໃດບໍ່ຄົບກໍເມືອໃຫ້ໝົດ. ອັນນີ້ເອົາໃສ່ເດີ. ກ່ອນ ເອົາອອກມາກ່ອນ ເພາະວ່າຊິຕ້ອງ ອ່ະ ພີ່ນ້ອງເອີຍ ກໍຊິໄດ້ຈົບຄລິບ ມາພົບມາພໍ້ກັນ ກໍເອົາໄວ້ຄລິບໜ້າພີ່ນ້ອງ. ຄລິບນີ້ບ່າວມິກກໍຊິໄດ້ອອກເມືອເຮັດເຮືອນ ເຮັດຢູ່ເຮືອນພໍ່ອີກຫ້ອງນ້ຳ ກັບບ່າວສາຍເພິ່ນມື້ນີ້. ເອົ້າ ກ່ອນອື່ນກະຂອບອົກຂອບໃຈ FC ທຸກທ່ານເດີ ທີ່ເຂົ້າມາຊ່ອງບ່າວມິກ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ຫຼືວ່າຢູ່ຕ່າງປະເທດ ກະຍິນດີນຳເດີ. ເອົ້າ ພີ່ນ້ອງເອີຍ ໄວ້ພົບກັນຄລິບໜ້າພີ່ນ້ອງ. ຄລິບນີ້ກະບ່າວມິກກະຊິໄດ້ຈົບລົງແຕ່ສ່ຳນີ້ແຫຼະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.